ເອົ້າ ກາບສະບາຍດີເນາະ ແມ່ FC ເບິດສູ່ຜູ້ສູ່ຄົນ. ເອົ້າ ມື້ນີ້ທາງນ້ອງທົງກະມາຫາເລາະອັນແຖວນາເນາະ ມາຫາເລາະເບິ່ງນາຕອນນ້ຳຖ້ວມ. ຕອນນີ້ກະເລີ່ມບົກຫຼາຍເຕີບແລ້ວ ນ້ຳຖ້ວມກໍໄດ້ເນາະ. ໂອ້ ນ້ຳຖ້ວມຢູ່ພຸ້ນເນາະ. ອັນນີ້ນາອັນແມ່ນ້ອງສາ ຫຼືວ່າພໍ່ນ້ອງສາເນາະ. ໂອ້ ອັນນີ້ນ້ອງສາ ໂດຍ ແລ້ວປ່ອຍປາ ປ່ອຍປາ ນ້ຳຖ້ວມໄປເບິດແລ້ວບໍ່ຈັກປາ. ແມ່ນແລ້ວ. ສະບາຍດີເດີ ນ້ຳມັນຫາກະຖ້ວມ ໃກ້ຊິຮອດໜອງສະແລ້ວ ຝົນກໍຢຸດຕົກຫຼາຍມື້ ມັນກໍເລີຍບົກລົງໄປ. ເຮົາກໍເລີຍອອກມາເບິ່ງເຂົ້າເນາະ ທາງແມ່ເພິ່ນບອກໃຫ້ອອກມາເບິ່ງເຂົ້າ ວ່າເຂົ້າເປັນຈັ່ງໃດຫຼັງຈາກນ້ຳຖ້ວມເນາະ. ໄປ ຄິດວ່າຊິນ້ຳຖ້ວມຈົນເຂົ້າເນົ່າເຂົ້າຫຍັງຄືປີນັ້ນ ແຕ່ປີນີ້ກໍໄຄແດ່ ປູກກ້ວຍ ປູກກໍຊິງໄຄ ຕົ້ນໝາກພ້າວ. ຕອນນີ້ກໍຊື້ເບັດມາຮຽບຮ້ອຍເນາະ ແຕ່ຍັງບໍ່ໄດ້ໃສ່ ເບີ 17 ເບີ 17. ໂອ້ ທາງນັ້ນກໍເຕັມຂະໜອງເລີຍ ແຕ່ຍັງບໍ່ໄດ້ມັດໝາກເບັດເນາະ. ຫົວຊິງໄຄເຕັມຂະໜອງ. ໂອ້ ຫົວຊິງໄຄ ຫົວຊິງໄຄເຕັມຂະໜອງເລີຍ. ເບິ່ງນ້ຳ. ໂອ້ ອັນນີ້ເພິ່ນໃສ່ຫຍັງ ໃສ່ມອງດັກນົກ ບໍ່ໃຫ້ນົກມາກິນເຂົ້າເນາະ. ໂອ້ ເປັນຫຼັກເປັນຫຼັກຢູ່. ໄປ ດຽວເຮົາໄປເລາະເບິ່ງ ປາເນາະ ເພິ່ນປ່ອຍປາເດ້ ປາເພຍ ປ່ອຍ ລາວປ່ອຍປາເພຍ ຫົວຜີປາ ໂຕນີ້ ເຈົ້າຢາກໄດ້ ເຂົາປ່ອຍໂຕນີ້ ໂຕໃຫຍ່ບໍ່? ປາຫາ ກໍແຕ່ຂົວຫີນ ໂຕໃຫຍ່ບໍ່ ລາວປ່ອຍນະ? ຫາມາແລ້ວກໍ 3,000 ໂຕໃຫຍ່ເຕີບ ອີພໍ່ລາວຫາມາແລ້ວກໍປ່ອຍ ແລ້ວຫົວມັນຢູ່ ມີແຕ່ເກົາຫົວຊິງໄຄເນາະ ເນາະ ຫົວຊິງໄຄທັງໝົດແຖວນີ້ ໜ້ອຍຜູ້ຂ້າງ ມັນລິບຫົວ ມັນລິບຫົວ ຫົວຊິງໄຄ ລິບຫົວ ອັນນັ້ນ ເພິ່ນໃສ່ລາດ້າແລ້ວ ເພິ່ນບໍ່ໄດ້ເອົາເນາະ. ໂອ້ ນົກບິນໄປພຸ້ນນະ. ເຮີ້ຍ ຜູ້ນ້ຳຢູ່ລຸ່ມ ຕົ້ນໝາກພ້າວນະ ເຮົາຈະ ບໍ່ແມ່ນລາດ້າ ນີ້ມອງເນາະ ມອງ ຖືກໃສ່ໄດ້ນົກນະ ຕົ້ນໝາກພ້າວ ຕົ້ນໝາກພ້າວນີ້ ເບິ່ງນະ ນີ້ເນາະ ເບິ່ງ ດຽວເອົາໄປເດີ. ໂອ້ ເດ້ໆ ນົກເຂົານ້ອຍອັນນີ້ ອ້າຍທຸ່ມໄຂ່ ໃສ ເດ້ ໄລ່ມັນໄປຕຳລາດ້າຢູ່ພຸ້ນເດ້ ຜູ້ມັນບິນໄປ ອັນ ລົງພຸ້ນນະ. ຮະ ໃຜທັນມາລິ ນີ້ໃສ ໃຫ້ດີຈ້າ ໄປ ໄປເລາະເບິ່ງເຂົ້າເຮົາໄປ. ໂອ້ ລົງໄປເລີຍ ເດ້ ໂຫ ບິນໄປແຫຼະ ມັນບໍ່ຕຳລາດ້າຊ້ຳ. ອັນນີ້ ອໍ ນົກຫຼາຍອີ່ຫຼີ. ຖ້າໄອ້ນຸ່ນ ຮະ ເອົາລາດ້າດິ ຟັງ ລາດ້າໃສ ໜ້າຜູ້ຈິດດີ ເອົາມາໃສ່ແທນ. ອໍ ຈິດວ່າຍັງບໍ່ໄດ້ໃສ່ລາດ້າເລີຍ. ເອົາມາໃສ່ນີ້ ນີ້ ແລ້ວລາວເອົານົກມາແຕ່ໃສຊະ? ລາວຈັບເອົາ ໄປເອົາລາດ້າມາໃສ່ນີ້ ປະໄອ້ນຸ່ນ ມື້ອື່ນຫາໄປເນາະ. ລາວກ້ານບໍ່ ລາວຈັບເອົານະ. ເຈົ້າມາໃສ່ນີ້ຖືກໃຊ່ໄດນີ້. ໄປ ໂອ້ຍ ນ້ຳ ເຈົ້າໄປເຮັດຫຍັງຢູ່ພຸ້ນຄືບໍ່ມາ? ມາໄວ ມີແຕ່ສອງໄຮ່ໜຶ່ງຕິເນາະ ນາທີ່ ໄຮ່ພຸ້ນ ລຸ່ມໄຮ່ໃຫຍ່ກັບໄຮ່ໂນ້ນຕົວນີ້ ຕົວມາຕອນເດ ອັນນັ້ນຕົວຈັບໂຕະໄທຫັ້ນ. ປາບ່ອນບໍ່? ປາບ່ອນໃນໃສ? ບ່ອນນີ້ ມາໃສ່ປານີ້ ຄັກໄດ໋ອັນນີ້. ຜູ້ນົກຖືກຢູ່ພຸ້ນນະ ເຂົາບໍ່ໄດ້ເອົາບໍ່? ເດ້ ນົກຖືກຢູ່ພຸ້ນນະ. ປາໄປເລາະເບິ່ງກ່ອນ. ເຈົ້າຂອງເຂົາຢູ່ນາກໍບໍ່ໄດ້ ເຈົ້າຂອງ ທາງລົງຫັ້ນ ນີ້ຂາດໄປເລີຍເນາະ. ອໍ ເຂົາໃສ່ສູງອີ່ຫຼີນີ້. ຮະ ຮະ ເຂົ້ານີ້ຫວານແລ້ວເນາະ. ໂອ້ ເຂົາໃສ່ມອງ ເຂົາປູກແຕ່ເປັນ ເຂົາເປັນໝາກ. ປ້າ ໂຕນີ້ເຂົ້າເລີ່ມເປັນໝາກແລ້ວເນາະ ໂຕນີ້. ເຂົ້າເລີ່ມເປັນໝາກແລ້ວ. ເຈົ້າຂອງເຂົາກໍບໍ່ມີນົກແລ້ວ ມັນແກ່ໄປແລ້ວ ເຂົ້າແກ່ໄປແລ້ວ ນົກມັນບໍ່ລົງແລ້ວ. ໄປມາເບິ່ງເຂົ້າເຮົາ. ມາໃສ່ເບັດນຳມື້ແລງ. ຮະ? ໃສ່ເບັດນຳມື້ແລງ. ໃສ່ກໍໃສ່. ນາສາ ເອົາເບັດບັກດີກັບເບັດໄອ້ນົນ. ມັດກ່ອນແຫຼະ ມັດບັກເບັດກ່ອນ. ຈະເບິ່ງເຂົ້າເຫຼືອງເນາະ ເຂົ້າຂ້ອຍເຫຼືອງກວ່າຂອງເຂົາເນາະ. ນີ້ເຂົ້າ ມັນຢາກເຫຼືອງໆ ເພາະວ່ານ້ຳຖ້ວມ. ໃສ່ເບັດປາແລ້ວເນາະ ໄອ້ນົນ. ຢູ່ນາຫັ້ນນະ ມັນຢາກຂຽວເນາະ ເພາະວ່ານ້ຳມັນບໍ່ໄດ້ຖ້ວມ. ມີບໍ່ກົບ? ຖາມທັນ. ມີເນາະ ເອີນະ ອີພໍ່ໄຖນານີ້ໃຫຍ່ໆ ແລ້ວໄດ້ກົບໂຕໜຶ່ງ. ຜູ້ ເຂົ້າທາງນ້ອງສາເນາະ ນາອັນນີ້ເປັນນາຄອງເນາະ ເພາະວ່ານ້ຳຖ້ວມ ເຂົ້າມັນຢາກເຫຼືອງແດ່ເນາະ. ນາໂຕນັ້ນນ້ຳບໍ່ໄດ້ຖ້ວມເນາະ ນາທີ່ເຮັດວ່າ ເຮັດນາຂອງລຸງເພິ່ນຫັ້ນແຫຼະເນາະ. ເຂົ້າມັນກໍຢາກເຫຼືອງໆ ແດ່ເນາະ. ປາໂທ້ ອັນນີ້ກໍຊິເປັນເຂົ້າຂອງລຸງຕາເນາະ ຂຽວອັນທຶນ. ເຂົ້າທາງແມ່ທາງນ້ອງສາພຸ້ນ ເຫຼືອງເນາະ ແຖມຫຍ້າຫຼາຍອີກ ຫຍ້າຫຼາຍໆ. ໂອ້ ພາກັນອອກມາເບິ່ງນາເນາະ. ທາງນ້ອງພູຜາຍັງນອນບໍ່ຕື່ນເນາະ ເພິ່ນນອນປະມານ 2 ໂມງເນາະ ຕອນນີ້ກະ 5 ໂມງແລ້ວແຫຼະ ເພິ່ນນອນຍັງບໍ່ຕື່ນຢູ່ປານນີ້ພຸ້ນ. ອ້າຍທົງເພິ່ນກໍຍ່າງໄປກອດເລີຍເນາະ. ພູເຂົາທີ່ເຮົາມາເອົາເຟືອງຕອນນັ້ນເລີຍເນາະ. ເອົາ ໄປ ເຮົາກໍຊິພາຂຶ້ນຍ່າງເລາະຊົມບັນຍາກາດໄປນຳກັນເນາະ. ຊົມບັນຍາກາດທົ່ງໄຮ່ທົ່ງນາເນາະ. ບັນຍາກາດຍາມແລງມັນກໍຢາກຊິແດດໆ ນີ້ເນາະ. ໂອ້ ທາງອ້າຍທົງກັບທາງນ້ອງສາເນາະ ນ້ຳມັນກະບົກລົງໄປຫຼາຍເຕີບແລ້ວເນາະ. ເຂົ້າມັນກະບໍ່ຢາກຄ່ອຍງາມປານໃດ ມັນກະບໍ່ຢາກງາມຄືຕອນນັ້ນເນາະ. ຕອນນັ້ນນະງາມເນາະ ແຕ່ຕອນນີ້ມັນຢາກເຫຼືອງໆ ຂຽວໆ ປົນກັນ. ເຮົາກໍພາກັນຍ່າງມາໄຮ່ສຸດທ້າຍເນາະ ເພາະວ່າເພິ່ນເຮັດເປັນໄຮ່ດຽວກັນ ໄຮ່ໃຫຍ່ໆ ເນາະ ໂຕນີ້ພຸ້ນ. ໂອ້ ໄຮ່ໃຫຍ່ໆ ເພິ່ນດຸດເປັນໄຮ່ດຽວກັນເນາະ. ອັນນີ້ກໍຊິເປັນໂຕຫວ່າງເຮົາມາເອົາເຟືອງເນາະ ນີ້ ຫວ່າງທີ່ເຮົາມາແກ່ເຟືອງຕອນນັ້ນ ແລ້ວກໍຮຸບເຟືອງຂຶ້ນລົດເນາະ. ບັນຍາກາດຍາມແລງໆ ເນາະ ມາເບິ່ງນາວ່າເຂົ້າເປັນຈັ່ງໃດແດ່ ຫຼັງຈາກນ້ຳຖ້ວມຫຼາຍມື້ເຕີບເນາະ. ໄຄແນ່ມັນບໍ່ເປັນເດືອນຄືຕອນນັ້ນເນາະ ຕອນນັ້ນນະເປັນເດືອນພຸ້ນແຫຼະ. ເຂົ້າເນົ່າ ເຂົ້າອີ່ຫຍັງເບິດເນາະ ຈົນບໍ່ໄດ້ເຂົ້າປີນັ້ນເນາະ ເພາະວ່ານ້ຳມັນຖ້ວມແຮງເນາະ. ຜູ້ ເຮົາກໍຍ່າງມາໄຮ່ສຸດທ້າຍເນາະ ກໍຊິພາໄປເບິ່ງນ້ຳນຳກັນເນາະ. ນ້ຳມັນກໍລົງແລ້ວເນາະ ຕອນນ່ະເກືອບຂຶ້ນຮອດໜອງເນາະ ເກືອບຮອດໜອງທາງນ້ອງສາພຸ້ນເລີຍເນາະ ຕອນນ່ະ. ແຕ່ຕອນນີ້ນ້ຳມັນລົງແລ້ວ. ເຮົາກໍຊິຍ່າງເລາະແບບນີ້ແຫຼະເນາະ ຖ່າຍບັນຍາກາດໃຫ້ແມ່ FC ໄດ້ເບິ່ງໄດ້ຮັບຊົມເນາະ. ຊິພາລົງໄປເບິ່ງນ້ຳເນາະ ທາງພໍ່ທາງນ້ອງສາເພິ່ນກໍໄປຫາປາແຕ່ມື້ວານນີ້ເນາະ ມາຮອດກະບໍ່ໄດ້ເຫັນເພິ່ນເລີຍເນາະ ເພິ່ນໄປຫາປາກ່ອນແລ້ວ. ເຮົາກໍລົງມາເອົາເຂົ້າເລີຍເນາະ ເຂົ້າກິນເຮົາກໍຢາກເບິດເລີຍເນາະ ກໍເລີຍຊື້ຂອງຢູ່ຂອງກິນໄວ້ໃຫ້ນ້ອງໆ ເພິ່ນຢູ່ເຮືອນເນາະ. ນ້ຳບົກລົງມາກາຍນາທາງນ້ອງສາຫຼາຍເຕີບເນາະ. ໂອ້ ຖຽງທາງນ້ອງສາບໍ່ມີເນາະ ເພິ່ນດຸດເຮັດໄຮ່ນາເຮັດໜອງເນາະ ຖຽງກໍ ໂອ້ ນ້ຳບົກລົງມາຮອດພີ້ເລີຍເນາະ ໄກເຕີບເນາະ ຈາກນາທາງນ້ອງສາ ນ້ຳກໍບົກລົງມາຫຼາຍເຕີບເນາະ. ໂອ້ ນ້ອງໆ ເພິ່ນກັບອ້າຍທົງກໍພາກັນຍ່າງລົງໄປເບິ່ງເນາະ. ເຮົາກໍພາມາຊົມບັນຍາກາດເນາະ ທາງນີ້ກໍເລີ່ມ ເຂົ້າເລີ່ມມາແລ້ວເນາະ ເລີ່ມອອກໝາກອີ່ຫຍັງແລ້ວເນາະ ແຕ່ເຂົ້າທາງນ້ອງສາຍັງບໍ່ເລີ່ມອອກໝາກເນາະ ເພາະວ່າເຮັດ ຕາມຫຼັງເພິ່ນເນາະ ເຫດຕາມຫຼັງເພິ່ນກໍເລີຍນານອອກໝາກອອກດອກເນາະ. ປາໂທ້ ບັນຍາກາດຍາມແລງໆ ບັນຍາກາດບ້ານເຮົາເນາະ. ໂອ້ ອ້າຍທົງເພິ່ນກໍຍ່າງມາເນາະ ກໍເລີ່ມຄ່ຳແລ້ວເນາະ ຕອນນີ້ກໍ ໂອ້ ນ້ຳກໍບົກລົງຫຼາຍເຕີບເດ້. ເຮັດໄດ້ວ່າເຮົາຊິໄດ້ໂຄມມາເຍືອງມາກ້ານມາໃສ່ເບັດ. ໄປເອົາໂຄມນຳພໍ່ໃຫຍ່ຂ້ອຍກໍໄດ້ປະ. ໂຄມເຮົາກໍບໍ່ໄດ້ເອົາມາເນາະ ລືມ ມື້ໜ້າກໍພາວນີ້ ເພາະວ່າເຮົາລົງມາຕອນຄ່ຳເນາະ. ຮະ ນະ ໃຫ້ໂທລະສັບເລີຍ ປະ ຍ່າງ ຍ່າງ ເຂົາມີໄກ່ເຂົາເອົາໄປໃສ່ບໍ່ໄດ້. ປ້າ ນ້ຳຖ້ວມເບິດບໍ່ທັນແຖວນີ້ນະ. ຜູ້ຈົນຮອດຖຽງກະ ປ້າໂທ້ ນ້ຳຖ້ວມເບິດເລີຍເນາະ. ນ້ຳຮອດພີ້ ໂອ້ ຫອຍຈົນຮອດນຳເນາະ. ປ້າໂທ້ ບັນຍາກາດເນາະ ທົ່ງໄຮ່ທົ່ງນາເຕັມເລີຍເນາະ. ພາແມ່ FC ມາຮັບຊົມນຳກັນເນາະ ບັນຍາກາດຂຽວອຸ່ນທຶນ ມີແຕ່ກົກເຂົ້າເນາະ. ພາມາຊົມບັນຍາກາດຕິທົ່ງມື້ນີ້. ເຮົາກໍຊິຍ່າງຂຶ້ນເມືອເນາະ ເພາະວ່າມັນເບິ່ງເຂົ້າສຸດລົງແລ້ວ ເຮົາກໍຊິຍ່າງຂຶ້ນເມືອເນາະ. ເຂົ້າໄຮ່ນີ້ມັນກໍຢາກງາມແດ່ເນາະ. ໄປທົ່ງໄປຍ່າງ ຮະ ຫອຍ ໄປເດີ. ໂອ້ ແດດກໍອອກເນາະ ຝົນບໍ່ໄດ້ຕົກຫຼາຍມື້ເລີຍ ນ້ຳກໍເລີຍບົກລົງເນາະ. ໂອ້ ປ້າໂທ້ ຍ່າງລົງເມືອເລີຍເນາະບາດ. ດຽວບາດທາງນ້ອງສາຊິຖ່າຍນ້ອງພູຜາໃຫ້ເບິ່ງເນາະ ກໍບໍ່ຢາກຖ່າຍປານໃດເນາະ ຢ້ານເພິ່ນປິດຊ່ອງກໍປານນີ້ເນາະ. ໂອ້ ອ້າຍທົງເພິ່ນ ເຮົາຂຶ້ນລົດຈັກມາເນາະ ແລ້ວກໍຂຶ້ນລົດຖີບໄຟຟ້າມາ ລົດຈັກກັບລົດຖີບໄຟຟ້າ ອ້າຍທົງມາຈັບຂຶ້ນເດ້ ທາງນ້ອງສາລົ້ມເນາະ. ເປັນຫຍັງ? ປະຫຼາດລົງ ເປື້ອນນະດິນ. ເປື້ອນເບິດນະ. ດຽວດີມໃສ່ເບິດລົດ ດີມມາເບິ່ງ ຮະ ຮະ ອາບນ້ຳນຳກັນເລີຍ ອາບນ້ຳນຳກັນ. ສົ່ງເປື້ອນບໍ່? ເປື້ອນຢູ່. ໄປ ໂອ້ຍ ລົ້ມເນາະ ຂ້ອຍລົງໄປລ້າງຕີນແລ້ວມັນຕະເຫຼີດລົງເລີຍ. ໜຶ່ງ ສອງ ສາມ ເອົາ ເຮົາກໍຍ່າງເມືອເນາະບັດນີ້ ເຮົາກໍຊິພາຂຶ້ນຍ່າງຂຶ້ນໄປຢູ່ເດີ່ນເພິ່ນເນາະ ເພາະວ່າຖຽງກໍບໍ່ມີ ກໍຊິພາຂຶ້ນຍ່າງຂຶ້ນມາເດີ່ນເພິ່ນ. ເພິ່ນປູກເຄື່ອງປູກຂອງຝັງເຕັມເບິດເລີຍເນາະ ເຕັມເບິດອັນນັ້ນ ເຕັມເບິດຄັນໜອງສະເນາະ ເຕັມເລີຍ. ປູກໄວ້ຊິເຂົ້າໄວ້ຊິໄຂ່ເນາະ ຍາມເດືອນ 9 ຍາມຫໍ່ເຂົ້າ ຫັກໄວ້ຊິເຂົ້າໄວ້ຊິໄຂ່ໄປຂາຍ ຈະໄດ້ເງິນນຳໄວ້ຊິໄຂ່ຊື້ຢູ່ຊື້ກິນເນາະ. ເອົາ ດຽວຂ້ອຍຈັບກໍໄດ້. ໂອ້ ແມ່ເພິ່ນກໍປູກຫົວສີໄຄເຕັມເລີຍເນາະ. ເຂົ້າມັນກະຢາກເຫຼືອງແດ່ເນາະ ເພາະວ່ານ້ຳກະແຊ່ຄືນໜຶ່ງເນາະ ຢາກເຫຼືອງແດ່. ຫວ່າງທີ່ນີ້ພະລາດລົ້ມເນາະ. ທາງແມ່ເພິ່ນໃຫ້ອອກມາຈອບເບິ່ງເຂົ້າ. ໂອ້ ເຂົ້ານາເຮົາກວ້າງແຮງເນາະ ປາໂທ້. ຊົມບັນຍາກາດໄປນຳກັນເດີ. ເປັນຈັ່ງໃດກໍຝາກເປັນກຳລັງໃຈໃຫ້ນ້ອງສາແດ່ເດີ ຝາກເບິ່ງຄລິບໃຫ້ນ້ອງສາແດ່ເນາະ. ໂອ້ ພຸ້ນເນາະ ນ້ຳໜອງສະ ຫົວສີໄຄເຕັມເລີຍເນາະ ເຕັມຄັນໜອງຫົວສີໄຄກະ. ພໍ່ເພິ່ນກະເອົາປາເພຍມາປ່ອຍເນາະ ທີ່ເພິ່ນຫາມາແລ້ວເພິ່ນກໍມາປ່ອຍໃສ່ໜອງເນາະ ໃຫ້ມັນແຜ່ພັນ. ປາເພຍນີ້ໂລລະແສນເນາະ ປາເພຍກະໂລລະແສນ ປາເພຍ. ເພິ່ນກໍເລີຍຈັບມາໂຕໜຶ່ງເນາະ ມາປ່ອຍໃສ່ໜອງ ເພື່ອໃຫ້ມັນແຜ່ພັນເນາະ. ປາໂທ້ ຫົວສີໄຄເຕັມຄັນໜອງເນາະ ມີຕົ້ນໝາກພ້າວກັບຫົວສີໄຄເນາະ. ໂອ້ ຫົວສີໄຄເພິ່ນກໍຫັກຂາຍນຳເນາະ ຫັກຂາຍພໍໄດ້ເງິນເຕີມນ້ຳມູກນ້ຳມັນເນາະ. ພໍ່ເພິ່ນກໍເອົາມາອັນນັ້ນເນາະ ປູກໄວ້. ເອົາ ບັດນີ້ນີ້ເລີຍເນາະ ກໍຫົວສີໄຄ ແລ້ວກໍມີຕົ້ນໝາກພ້າວເນາະ. ເຮົາກໍມາ ເບິ່ງນາ ແລ້ວກະມາຊົມບັນຍາກາດໄປນຳກັນເນາະ. ໂດຍ ບັດນີ້ທາງນ້ອງສາກໍຊິໄດ້ຈົບຄລິບໄປພຽງເທົ່ານີ້ ໄປພົບພໍ້ກັນໃນຄລິບໜ້າເດີ. ກະຂອບບຸນຂອບຄຸນທາງແມ່ FC ເບິດສູ່ຜູ້ສູ່ຄົນທີ່ເບິ່ງຄລິບຂອງນ້ອງສາຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາ. ທາງນ້ອງສາເວົ້າຜິດພາດປະການໃດກໍຕ້ອງຂໍໂທດຂໍອະໄພທາງແມ່ FC ເບິດສູ່ຜູ້ສູ່ຄົນ. ທາງນ້ອງສາຊິຂໍຕົວລາໄປພຽງເທົ່ານີ້ ຂໍກ່າວຄຳວ່າ ສະບາຍດີ ສະບາຍດີ ບາຍບາຍ.